ຜູ້ສະໜັບສະໜູນໃຫຍ່ເພິ່ນກະນີ້ແຫຼະເນາະ ເຈົ້າຂອງຮ້ານເພິ່ນນີ້ແຫຼະ. ມາບໍ່ໄດ້ມີ ນີ້ແຫຼະຜູ້ສະໜັບສະໜູນໃຫຍ່ເພິ່ນເນາະ. ບໍ່ຈ່າຍນະ ໃຫ້ນ້ອງເທີຈັດການເດ້ນີ້. ພີ່ນ້ອງເນາະ ຮອດພັນຊ້ຳບາດນີ້. ເອົາ ໄດ້ໃຫ້ມັນຮອດພັນ. ເຫັນວ່າພັນ ເອົາໄວ້ເພິ່ນຈ່າຍແລ້ວ ລຸງຈ່າຍຄືເກົ່າ. ເຈໝູເອົາແລ້ວ ຮອດພັນແລ້ວ ບໍ່ໄດ້ຈ່າຍ ເນາະ. ແຕ່ງຕົວງາມແຕ່ເຊົ້າແທ້ລະ. ຮະ? ຊິໄປນຳພໍ່ຊະ. ໄປໃສ? ຊິໄປນຳພໍ່ຊະ. ນີ້ເດ້ ແຕ່ງຕົວງາມຊິໄປນຳພໍ່. ພີ່ນ້ອງເອີຍເນາະ ມື້ນີ້ກໍຍັງຢູ່ເຮືອນຢູ່ຊານຄືເກົ່າເນາະ. ທາງແມ່ເພິ່ນກໍເອົາລູກເນາະ. ສະບາຍດີ. ເນາະ ຫຼ້າໄປນຳພໍ່ບໍ່? ນຳພໍ່ບໍ່? ເອີ ຕາຕີເພິ່ນແລ່ນແຕ່ເຊົ້າໆ ພີ່ນ້ອງເອີຍເນາະ. ໝາເຫົ່າຍັງເດ້ແຕ່ເຊົ້າ. ເນາະ ກາດຍາມເຊົ້າໆ ມື້ນີ້ກໍໄດ້ເນາະ. ໜຶ້ງເຂົ້າໜຶ້ງນ້ຳໄວ້ ມັນໄຟໄໝ້ໝໍ້ແລ້ວບໍ່ຈັກນີ້. ໂດຍ ມື້ນີ້ເປັນມື້ທີ່ໄດ້ເດີນທາງຂຶ້ນເຊໂປນເນາະ. ຈັກຊິໄດ້ຂຶ້ນຈັກໂມງ ຈັກຍາມ ຈັກຊິມື້ນີ້ຊິໄດ້ຂຶ້ນຫຼືບໍ່ ຫຼືແນວໃດເນາະ. ເພາະວ່າທາງບ່າວບຸນເພິ່ນວ່າ ຟັງເບິ່ງ ຄັນບໍ່ມີຫຍັງຄາດເຄື່ອນ ກໍໜ້າຈະເປັນມື້ອື່ນພຸ້ນນະ ພີ່ນ້ອງເນາະ. ໄດ້ຂຶ້ນຢູ່ບໍ່ເດ້ມື້ນີ້ເນາະ. ເນາະ ໝໍ້ເຂົ້າໝໍ້ນ້ຳກັນ ພີ່ນ້ອງເນາະ. ໂອເຄເນາະ. ເນາະ ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຫຼັງຈາກທີ່ມື້ວານນີ້ກໍບໍ່ໄດ້ຖ່າຍຄລິບອັບເດດສະຖານະການໃຫ້ພີ່ໃຫ້ນ້ອງໄດ້ຮັບໄດ້ເບິ່ງ ພີ່ນ້ອງເນາະ. ມື້ນີ້ກໍເປັນມື້ວັນອາທິດເນາະ ໜ້າຈະໄດ້ເດີນທາງຂຶ້ນເຊໂປນ ເພາະວ່າທາງອັນລຸງເພິ່ນແຈ້ງມາມື້ວານມື້ກ່ອນນີ້ເນາະ ພີ່ນ້ອງ. ແລະ ພົບພໍ້ກັນຢູ່ເຊໂປນພຸ້ນແຫຼະ ພີ່ນ້ອງເນາະ. ມື້ນີ້ກະກ່ອນເດີນທາງຂຶ້ນເຊໂປນກະໜຶ້ງເຂົ້າໜຶ້ງນ້ຳເນາະ ໃຫ້ແມ່ນ້ອງອິນເຕີເພິ່ນກ່ອນ ພີ່ນ້ອງເນາະ. ເພາະວ່າອັນ ເຮົາໄປເລືອກໃຫ້ໝານີ້ກະ ເພາະວ່າຂຶ້ນໄປກໍໜ້າຊິຫຼາຍມື້ຢູ່ເນາະ ສອງສາມມື້ ສອງສາມຄືນເນາະ. ຈັກໜ້ອຍກໍມາຊ່ວຍເຂົ້າເນາະ. ເນາະ. ລະເບີດຫົວບັກໃຫຍ່ໜ້ອຍ. ໄດ້ຢູ່ ຜ້າອັນ ຜ້າ ເຂົາເອີ້ນຫຍັງເອີຍ ເອີ້ນຕາວບໍ່ນີ້? ຕາວເນາະ ເນາະ ຜ້າຕາວໃຫ້ອັນແມ່ນ້ອງອິນເຕີແກງໃສ່ກະດູກໝູກ່ອນ ພີ່ນ້ອງເນາະ. ຢ້ານວ່າພັດໄປແລ້ວເພິ່ນ ຜ່າໄດ້ຢູ່ບໍ່ເຈົ້າ? ຜ່າໄດ້ຢູ່ດອກເນາະ ຫາກຍາກລູກເລີຍເນາະ. ອ້າວ ສ່ຳນີ້ແລ້ວເນາະ ພີ່ນ້ອງ. ອັນກ່ອນ ພີ່ນ້ອງ ຊິຜ່າອັນນີ້ໄວ້ໃຫ້. ໂອ້ຍ ໜັກເດ້ ພີ່ນ້ອງເອີຍ ສ່ຳຫົວລະເບີດ. ຊິເອົາອີກຊະ ສ່ຳປອກອັນນີ້ເນາະ ກິນນີ້ແຂ້ວຂາວແລ້ວບໍ່ຈັກ. ຜ່າກໍບໍ່ເຂົ້າ. ໄດ້ວ່າເພິ່ນກໍບໍ່ເຄີຍປອກເທື່ອ ພີ່ນ້ອງ. ເຄີຍປອກເທື່ອໜຶ່ງບໍ່ມື້ນະ ລຸງເຄີຍຊື້ມາຢູ່ ເຄີຍປອກຢູ່ເນາະ ປອກຢູ່ໜ້າບ້ານນີ້ແຫຼະ. ຫົວລະ 40 50 ແລ້ວແຕ່ຂະໜາດນະ. 40 ພັນ. ນ້ອຍບໍ່ຄືໃຫຍ່? ນີ້ກະກາງ ມີອັນນ້ອຍກວ່ານີ້ ໃຫຍ່ອີກ ໃຫຍ່ກວ່ານີ້ອີກ 50 ພັນໜຶ່ງ. 50 ພັນບໍ່? ແມ່ນ. ຫັກກະຕັດເອົາ. ໃຫຍ່ບໍ່ເຂົ້າທະຫານ. ເຮົາ ອັນນັ້ນໃຫ້ກຳລັງໃຈບໍ່ຫະ? ໃສ່ ອັນແກ່ເດ້ນີ້ ແກ່ຫຼືອ່ອນ ເບິ່ງດູ. ໄດ້ຢູ່ບໍ່? ຂອງອັນແມ່ຕຸ້ຍເພິ່ນຜ່າຄືຂາວ ຂອງເຮົາຄືແດງ. ຫຼາຍມື້ແລ້ວຈັກ. ຫຶ? ມັນຫຼາຍມື້ແລ້ວຈັກ. ມັນແກ່ເດ້ນີ້ເນາະ ແກ່ເດ້ນີ້ ເປັນປ່າເດ້ພີ່ນ້ອງເນາະ. ອັນມື້ນັ້ນຖາມເບິ່ງກັບລຸງເພິ່ນວ່າ ບໍ່ໄດ້ໄປປູກລູກເອີຍ ລາວວ່າ ເປັນປ່າຢູ່ເທິງພູ ໃຜຢາກໄດ້ກໍຂຶ້ນໄປເກັບເອົາ ວ່າຊີ້ນະ. ແຕ່ແພງ ຜູ້ຂາຍກັບພີ່ນ້ອງເອີຍເນາະ ມີແຕ່ແມ່ຕູ້ພໍ່ຕູ້ເບິດ. ເວົ້າແລ້ວກໍຫົວເນາະ ລຸງຈັນ ເວົ້າຊື້ຊ່ອຍລາວ. ບໍ່ມີໃຜຂາຍດອກ. ບໍ່ມີແຫຼະນີ້ ບໍ່ມີໄດ໋ພີ່ນ້ອງ ຕ້ອງ ເປັນຂອງຫາຍາກແດ່ເນາະ. ແມ່ນ ແຕ່ທາງບ້ານເພິ່ນນະ ບໍ່ອຶດເພິ່ນວ່າ ແລ້ວແຕ່ຄົນດຸຂຶ້ນໄປຫາເພິ່ນວ່າ. ຫຼາຍຢູ່ເພິ່ນວ່າ. ມັນໃບກ້ານມັນມີແຕ່ໜາມໄດ໋ນີ້. ແມ່ນ ແຕ່ວ່າບໍ່ມີໃຜອັນຊິຂຶ້ນໄປຫາງ່າຍໆ ເນາະ ເປັນປ່າເປັນໜາມ. ໂທລະສັບເຈົ້າໄປຖືອອກມາບໍ່? ເຫັນວ່າປ້າແຊັດມາເນາະ ໄປເດີ ກໍຊິໄດ້ເດີນທາງເລີຍພີ່ນ້ອງ. ເດີນທາງຂອງແທ້ບໍ່? ຈັ່ງວ່າ ບ່າວບຸນເພິ່ນກໍບອກຢູ່ວ່ານີ້ ຄັນບໍ່ມີຫຍັງຄາດເຄື່ອນນັ້ນ. ມັນຢາກເຖິງນີ້ພີ່ນ້ອງເນາະ ຈັກມື້ ສາມມື້ ສີ່ມື້ແລ້ວນີ້ເນາະ. ໄປແມ່ ຕຽບໄປແມ່ ຮ້າຍໂຕໄດ້ມື້ນີ້. ພີ່ນ້ອງເອີຍ ເນາະ ມັນກະບໍ່ຍາກເນາະ. ຕັດປາຍມັນແລ້ວດະ. ປາຍແລ້ວບໍ່? ເອີ ຕັດໃສ່ຕົວນີ້ ມັນຊິບໍ່ມີຕົວອ່ອນ. ມັນປອກງ່າຍນະ. ເຮັດກໍຄືຄົນອ່ອນແອນີ້ພີ່ນ້ອງເນາະ ເກົ່ານີ້ ໂອ້ ບຶ້ມໆ ເຂົາແລ້ວສ່ຳນີ້ ບໍ່ເຄີຍເຮັດເດ້ ມັນບໍ່ຄ່ອຍໄດ້ກິນມາໄດ້ຕາວນີ້ ມັນບໍ່ຄ່ອຍຖະໜັດ. ໂອ້ຍ ທາງບ່າວເຜິ້ງລົດຢ້ານມັນເບິດຄວາມອ່ອນພີ່ນ້ອງເອີຍ ຈົ່ງປ້າຍໄວ້ຂະຫຼາດຂະຫຼາດຢູ່ ແຕ່ໃບ ນີ້ເດ້ ແຕ່ໃບພີ່ນ້ອງເອີຍ ຈະໄດ້ຢູ່ພໍດີແລ້ວ ມັນມີມີດເດ້. ປາດໂທ້ ວ່າດອກ ເຮີ້ຍ ຫົວບັກໃຫຍ່ໄດ້ຊ່ຳນີ້. ລາຄາມັນກໍໃຫຍ່ແຕ່ອັນນັ້ນມັນຊື່ ໆ ໃຫຍ່ແຕ່ເປືອກດອກຊ່ຳນີ້ເນາະ. ໃຫຍ່ແຕ່ເປືອກ. ໂອ້ ແກ່ແລ້ວນີ້. ປາດ ແລງຊິແກງນີ້ແຫຼະ ສຳແລງເນາະ. ອອກໄປຕະຫຼາດຕອນເວັນກໍໄປຫາຊື້ກະດູກຫຍັງມາໃສ່. ພີ່ນ້ອງເອີຍ ໂອ້ຍ ຊິປອກຫຼາຍບັດຢ້ານມັນເບິດ ເລີຍຄ່ອຍໆ ຖາກຄ່ອຍໆ ເລັມໄປ. ບໍ່ຈົວເດ້ເຮີ້ຍ. ເນາະ ມີດກັນນີ້ເດ້ນີ້. ອ່ອນອອກໝົດແລ້ວນີ້ເນາະ. ໂອ້ ປາດ ອ່ອນຢູ່ໄດ໋ນີ້ເນາະ. ເລືອກເອົາເດີ. ອຸ້ຍ ຕົກໄມ້ບໍ່ຍັງເນາະ. ຫວານ ຕົວໜຶ່ງໃສ່ມັນ ເປືອກມັນ. ອັນນີ້ກໍໃຫ້ເພິ່ນເອົາມີດໜ້ອຍເນາະ. ເນາະ. ແກງ ທາງອັນ ພີ່ນ້ອງຝັ່ງໄທເພິ່ນເອີ້ນຫຍັງເດ້ນີ້ເນາະ ຄືກັນບໍ່? ຕາວຄືກັນບໍ່? ຈັ່ງວ່າເນາະ. ນີ້ເອີ້ນວ່າຕາວພີ່ນ້ອງ. ອັນນີ້ນັ້ນ ໜ້າຊິໄດ້ຢູ່ປະມານຊ່ຳນີ້ ລົດຊາດຊິຂົມໆ ແກງໃສ່ກະດູກໝູນີ້ ໂອ້ ເຂົ້າກັນອຳລຳພີ່ນ້ອງ. ເຂົ້າກັນອຳລຳພຸ້ນ ແກງຄືໜໍ່ໄມ້. ເຂົ້າກັນອຳລຳພີ່ນ້ອງ. ບໍ່ເຫັນຂົມ. ຊິມເບິ່ງຫົວແມ່. ບໍ່ຂົມ. ເອີ ຫົວໃຈມັນຂົມບໍ່? ຫົວໃຈມັນບໍ່ຂົມເລີຍພີ່ນ້ອງເນາະ. ແຕ່ວ່າມັນຂົມບໍ່ມີນະ. ນີ້ຄືຫົວພ້າວຫົວຕານນີ້ເດ້. ເອີຍ. ອ່ອນແຕ່ວ່ານັ້ນ. ອັນນີ້ນະ ອ່ອນເດ້ນີ້. ຫວານ. ຊິມເບິ່ງວ່າບໍ່ເຊື່ອ. ແກງກໍໄດ້ ເປັນແກງຫວານ. ເອີ ມັນຊິໄດ້ປະມານຊ່ຳນີ້ 20 ເຊັນ. ຄັນໆ ຄໍແລ້ວບັດ. ອັນນີ້ໃຫ້ປ້າເພິ່ນເອົາມີດຈຽນເນາະ ຈຶດນີ້ກໍໄດ້ ປອກເອົາຂາວໆ ເອົາ ພໍເປັນຊ່ຳນີ້ເນາະ. ຮະ ແລ້ວເຈົ້າຈັ່ງຕັດເທົ່າ ຕັດໃຊ້ເດ້. ໄດ້ເວລາພໍສົມຄວນພີ່ນ້ອງເອີຍເນາະ ໄດ້ເວລາຊິຕ່າວລາລົງແລ້ວ ບັດພີ່ນ້ອງ ກິນເຂົ້າກິນນ້ຳກ່ອນເນາະ. ເບິ່ງກັນ ອາຫານເຊົ້າມື້ນີ້ກໍບໍ່ມີຫຍັງພີ່ນ້ອງເອີຍເນາະ ຕົ້ມໄຂ່ງ່າຍໆເນາະ. ເນາະ ໄປເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ກ່ອນເດີນທາງຂຶ້ນເຊໂປນມື້ນີ້ກໍມາຫຸງຫາອາຫານອີກຄືເກົ່າເນາະ ຜ່າຕອກຜ່າຕາວໃຫ້ແມ່ນ້ອງອິນເຕີເພິ່ນ ຢ້ານວ່າບັດມື້ໄປແລ້ວຢ້ານປ້າເພິ່ນບໍ່ວ່າງ ປ້າເພິ່ນສົ່ງລູກໂຮງຮຽນເນາະ ຢ້ານມັນບໍ່ມີຄົນຢູ່ນຳລູກເພິ່ນ. ໄປ ຄລິບນີ້ລາແລ້ວພີ່ນ້ອງເອີຍເນາະ. ຄັນຄໍບັດນີ້ພີ່ນ້ອງເອີຍເນາະ ກິນຕາວອັນສົດໆນີ້ເນາະ ຄັນອີ່ຫຼີໃນບ້ານເຮົາເນາະ. ຄລິບນີ້ລາແລ້ວພີ່ນ້ອງເອີຍເນາະ ພໍ້ກັນຄລິບໜ້າ ເດີນທາງຂຶ້ນສູ່ເຊໂປນພີ່ນ້ອງເອີຍເນາະ. ເອົາເປັນວ່າສະບາຍດີພີ່ນ້ອງເນາະ. ພີ່ນ້ອງເອີຍເນາະ ຕັດພາບມາອີກບາດນີ້ກໍຮອດສະຖານທີ່ ບຂສ ສ່ວນຕົວເພິ່ນພີ່ນ້ອງເອີຍເນາະ ຮອດບ້ານປ້າເຊີລຽບຮ້ອຍພີ່ນ້ອງເອີຍເນາະ. ກ່ອນເດີນທາງກໍຄືເກົ່າຄືເດີມພີ່ນ້ອງເອີຍ ເພີ່ມເຕີມຄືສິ່ງຂອງອັນໃໝ່ເນາະ ຈັບຈ່າຍຊ່ອຍກັນ. ໂດຍ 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 ເຈົ້າ ສະບາຍດີ ສະບາຍດີເນາະ. ໂອ້ຍ ມາຫຍັງກໍເອົາແມ່. ສຸດແລ້ວແຕ່ລຸງແຫຼະອັນນີ້ເນາະ. ໂອ້ຍ ມັນສຸດແລ້ວໄດ໋ ງາມໃສງາມນັ້ນ. ສະບາຍດີ. ໂດຍ ເຈົ້າ ເຈົ້າເນາະ. ນີ້ ນີ້ ອັນນີ້ນະເນາະ ອັນລູກກໍບໍ່ແມ່ນ ກໍດຽວວ່າເປັນໄກ່ ນ້ອງອິນເຕີນັ້ນ ຂ້ຽວຕະກ້າສີຊົມພູເດ້ ຢ້ານມັນບາດປາກເພິ່ນຢູ່. ຊິຫາໄກ່ໃຫ້ເພິ່ນຢູ່. ຫາຂອງດີໃຫ້ນ້ອງກໍດີ. ອັນນີ້ມາພໍຈາກໄປ ຂອງຝາກຂອງຕ້ອນເພິ່ນເນາະ ພີ່ນ້ອງເອີຍເນາະ. ເນາະ ມາມ່າປາກະປ໋ອງເພິ່ນວ່າເນາະ. ຜູ້ສະໜັບສະໜູນໃຫຍ່ເພິ່ນກະນີ້ແຫຼະເນາະ ເຈົ້າຂອງຮ້ານເພິ່ນນີ້ແຫຼະ. ມາປານໃດມີ ນີ້ແຫຼະຜູ້ສະໜັບສະໜູນໃຫຍ່ເພິ່ນເນາະ. ບໍ່ຈ່າຍນະ ໃຫ້ນ້ອງເຊີຈັດການເດ້ນີ້. ຈ່າຍ ມີແຕ່ບໍ່ຢາກຈ່າຍ ມີນັ້ນແຫຼະ. ບໍ່ຈ່າຍກໍບໍ່ຈ່າຍ. ບໍ່ຈ່າຍກໍບໍ່ຈ່າຍ ຈ່າຍແນ່. ມີຈ່າຍກໍມີຈ່າຍ ລາວວ່າ. ກິນເຂົ້າກັບຫຍັງເອີຍລິນ? ກິນເຂົ້າກັບຫຍັງ? ກິນເຂົ້າຜັດຈ້ະລູກ ບອກໄປນະ. ໂດຍເນາະ ອາກາດກໍດີຢູ່ມື້ນີ້ເນາະ ໄດ້ເວລາເດີນທາງຂຶ້ນອີ່ຫຼີລໍບາດນີ້ເນາະ. ລອບກີ້ຫັ້ນຜິດພາດທາງເຕັກນິກໜ້ອຍໜຶ່ງ. ນີ້ກໍມາຕຽມເຂົ້າຕຽມຂອງພີ່ນ້ອງເອີຍເນາະ ຂຶ້ນຈັບຈ່າຍໃຊ້ສອຍຊ່ອຍກັນຢູ່ເຊໂປນພີ່ນ້ອງເນາະ. ພຸ້ນແຫຼະ ພໍ້ກັນຢູ່ເຊໂປນອີກເທື່ອໜຶ່ງພີ່ນ້ອງເອີຍເນາະ. ຕອນນີ້ກໍຍັງລໍຖ້າທາງອັນບ່າວບຸນສາລະວັນເພິ່ນພີ່ນ້ອງເອີຍເນາະ. ຍັງຫອບລູກຫອບເຕົ້າຂຶ້ນມາພີ້ຄືກັນພີ່ນ້ອງເອີຍເນາະ. ລອບນີ້ກໍ ຮຽບຮ້ອຍ ເສື້ອຜ້າມື້ນີ້ໄປແທ້ແລ້ວ ມື້ນີ້ບໍ່ແມ່ນວ່າໄປລົງຄືນັ້ນເດ້. ຕຽມພ້ອມແຕ່ມື້ນັ້ນພຸ້ນເດ້ປະ ຕຽມພ້ອມແຕ່ມື້ນັ້ນ ຍັງບໍ່ໄດ້ອອກຈາກກະເປົາເລີຍ. ໂດຍ ເນົ່າແລ້ວເນາະ. ບ້າ ຊັກຕາກແຫ້ງຄັກບໍ່ຄັກ ເຊັ່ນກອບແລ້ວ ພັບເຂົ້າກະເປົາບາດນີ້. ມັນເນົ່າບໍ່ໄດ້ນະ. ຍັງເປີດເຊັກເບິ່ງແລ້ວເມື່ອກີ້ ຫອມຫອຍໂລດ. ມີຫຍັງແດ່ ເອັມຮ້ອຍບໍ່ລະ? ມາຊົດໃຊ້ຄ່າເສຍຫາຍເພິ່ນເດີບາດນີ້. ມີກະທິງແດງແພັກໜຶ່ງ ນ້ຳມັນພືດຂວດ 25,000 ບໍ່ ໂຕນີ້ກັບແມັກກີ້. ໂດຍ ໂດຍ ຊິຟ້າວໄວເນາະ ຍັງບໍ່ໄດ້ຄິດເງິນສັກກະ. ຕາລັກໄດ້ຕາໃບ້ເສຍເດ້ ດຽວເນາະ. ຕາໄວ້ ອັນນັ້ນໄດ້ອີກເດ້ ຕາອັນນັ້ນຫຍັງ ຕາໃບ້ເສຍບໍ່? ຕາລັກໄດ້ຕາໃບ້ເສຍ. ເສຍແລ້ວຜູ້ຊົມ. ສອງສີ່ແພັກ ເອົາກິນເລີຍບໍ່ນີ້ລຸງ? ຍັງກ່ອນເນາະ. ໃສ່ອີກບໍ່ນີ້? ໂອ້ ເປັນສີ່ແພັກເລີຍນະເນາະ. ສີ່ 500,000. ງາມເນາະ. ບໍ່ຮອດພັນຊ້ຳ. ເຮັດບໍ່ຮອດພັນຊ້ຳບາດນີ້. ເອົາໄດ້ໃຫ້ມັນຮອດພັນ. ເພິ່ນວ່າພັນ ເອົາໄວ້ເພິ່ນຈ່າຍແລ້ວ. ລຸງຈ່າຍຄືເກົ່າ. ເສຍໝູ່ເອົາແລ້ວ ຮອດພັນແລ້ວ ເພິ່ນຈ່າຍ ເນາະ. ກອງເຊຍທີ່ດີເນາະ. ຜົມຢູ່ຂ້າງທີ່ຊະນະສະເໝີ ເພິ່ນວ່າບໍ່? ເອົາບ່ວງມາໂລດ ບ່ວງມາກິນເຂົ້າ. ພີ່ນ້ອງເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ພໍ້ກັນຄລິບໜ້າພຸ້ນແຫຼະ ການເດີນທາງພີ່ນ້ອງເນາະ. ອັນນີ້ເປັນບັນຍາກາດ ຕຽມໂຕ ຫຼືວ່າເວົ້າງ່າຍໆ ອີກຮູບແບບໜຶ່ງກະເປັນມິດນະ ມິດສາຊີບ ພີ່ນ້ອງເນາະ. ເມື່ອຍເດ້. ລາແລ້ວພີ່ນ້ອງເນາະ. ເອົາ ໂດຍເນາະ ເຈົ້າ ສະບາຍດີ. ໂດຍເນາະ ພໍ້ກັນ ໄປຕິດຕາມກັນຢູ່ພຸ້ນແຫຼະ ໂດຍ ພໍ້ກັນອີກເທື່ອໜຶ່ງຢູ່ເຊໂປນ ພີ່ນ້ອງເນາະ. ໃນລະຫວ່າງທາງນີ້ກະຊິພົບພໍ້ຫຍັງແດ່ ທາງອັນທີມງານເຮົາກະຊິເກັບພາບບັນຍາກາດມາໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມອີກເທື່ອໜຶ່ງ ພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວ ພີ່ນ້ອງເນາະ. ເອົາເປັນວ່າສະບາຍດີເນາະ.